ສາມເຫດຜົນທີ່ຜູ້ນຳຂຶ້ນໄປກ່າວເທິງເວທີແລ້ວໜ້າເບື່ອ ຜູ້ຟັງບໍ່ຢາກຟັງ. ໜຶ່ງ ຜູ້ນຳເອງບໍ່ຮູ້ຈຸດປະສົງຂອງງານ. ສອງ ຜູ້ນຳເອງບໍ່ໄດ້ກຽມວ່າຈະເວົ້າເນື້ອໃນຫຼັກຫຍັງແດ່ ແລະ ສາມ ຜູ້ນຳບໍ່ຮູ້ສິລະປະການໃຊ້ສຽງເວົ້າໃຫ້ເຂົ້າກັບເນື້ອໃນ. ສະນັ້ນວິທີແກ້ ຖ້າຜູ້ນຳຢາກກ່າວຄຳປາໄສ ຫຼື ຂຶ້ນກ່າວອວຍພອນ, ຂຶ້ນກ່າວໃນງານລ້ຽງ ໃຫ້ຄົນຟັງປະທັບໃຈ. ໜຶ່ງ ກຳນົດຈຸດປະສົງຂອງການເວົ້າໃຫ້ເຂົ້າກັບງານ. ສອງ ຂຽນຂີດໜ້າ ຫຼື ຫົວຂໍ້ສຳຄັນທີ່ຕ້ອງການເວົ້າ. ສາມ ເວົ້າຕາມທີ່ກຽມມາ ແລະ ເວລາເວົ້າໃຫ້ມີເວັ້ນວັກ, ມີສຽງຂຶ້ນ, ມີສຽງລົງ, ສຽງພັກເປັນຈັງຫວະ. ຖ້າຫາກຜູ້ນຳເວົ້າແບບນີ້ ຮັບປະກັນວ່າຜູ້ຟັງຈະປະທັບໃຈ. ຖ້າຫາກວ່າທ່ານຜູ້ໃດສົນໃຈຢາກຝຶກອົບຮົມທັກສະການເວົ້າສຳລັບຜູ້ນຳ, ເຊິ່ງໃນຫຼັກສູດນີ້ຜູ້ເຂົ້າຮ່ວມຈະໄດ້ຮຽນວິທີສ້າງຄວາມໝັ້ນໃຈເວລາຂຶ້ນໄປກ່າວເທິງເວທີ ແລະ ສອງ ວິທີວາງໂຄງໃຫ້ເວົ້າເຂົ້າກັບເນື້ອໃນງານ, ສາມ ວິທີການຢືນ, ວິທີການໃຊ້ສຽງ ແລະ ວິທີການເວົ້າໃຫ້ຄົນຈົດຈຳເພື່ອການຂະຫຍາຍທຸລະກິດ. ສົນໃຈມາພົບກັນໃນວັນທີ 6 ທັນວາ ປີ 2025 ທີ່ຈະມາເຖິງນີ້ ຢູ່ທີ່ສູນຝຶກທັກສະ.